ຕອນນີ້ກະສະບາຍດີເດີພີ່ນ້ອງ. ມື້ນີ້ກະເປັນວັນເສົາ ວັນທີ 16 ປະມານ 8 ໂມງ ຢູ່ຟລໍຣິດາ. ກະດຽວນີ້ກຳລັງມີທ່ານນາຍພົນເພິ່ນຍ່າງໄປເລາະຄ້າຍທະຫານ ທີ່ເຮົາຈະມາທຳພິທີໃນມື້ນີ້ລະ. ກະມີຫຼາຍຢູ່ທາງໃນຮອບແຫຼະ ກະບໍ່ທັນໄດ້ອອກມາເທື່ອ. ດຽວນີ້ຫັ້ນກະເຄິ່ງໜຶ່ງກໍອອກມາຂ້າງນີ້ ໄປທາງລົດທາງຫຍັງພຸ້ນກໍໄດ້ ຂະໜາດຍ່າງເບິ່ງລົດເລາະ ໄປທາງພຸ້ນລະ ເລາະໄປທາງອັນນ່າ ລົດເລາະພຸ້ນລະ. ອັນນີ້ກະຢາກຈະໃຫ້ທຸກຄົນເຫັນນຳກັນເນາະ. ອັນນີ້ກະກຳລັງເລີ່ມມາທະຫານຫຼາຍກຸ່ມ ມີທະຫານທ່ານຈິມມີແດ່ ມາແຕ່ແອັດແລນຕາ ແລ້ວກະມີທະຫານຂອງທ່ານດັອກເຕີເຈມ ມາຈາກເທັກຊັສ. ສະບາຍດີເດີທ່ານແສງສະຫວ່າງ ສະບາຍດີທ່ານຈິນດາວົງ ສະບາຍດີ. ຂອບໃຈເດີ ຂອບໃຈທຸກຄົນເດີ. ຢູ່ທາງໃນກໍຄືເພິ່ນຊິອອກລາຍກັນຢູ່ເນາະ ຢູ່ທາງໃນຫໍ ເພິ່ນຊິອອກລາຍກັນຢູ່. ອັນນີ້ກໍຢູ່ທາງນອກຫໍ ກໍພາກັນ ອັນນ່າ ມາເລາະເບິ່ງລົດຮຳມີ ລົດທີ່ເຮົາຊິເອົາໄປໃຊ້ຢູ່ປະເທດລາວພຸ້ນແຫຼະ ໃນ ມີຄວາມໝັ້ນໃຈ ນີ້ກໍ ໂອ້ ນີ້ລົດບໍ່ລອງ ເຫັນບໍ່ ແມ່ນ ຮັລໂຫຼ ຮອດແລ້ວເດ້. ສະບາຍດີ ສະບາຍດີ ສະບາຍດີທຸກທ່ານ ສະບາຍດີ. ນີ້ກະຊິຍ່າງກັບເຂົ້າໄປທາງນັ້ນພຸ້ນລະ ເຂົ້າໄປໃນຫໍພຸ້ນ. ດຽວນີ້ກໍກຳລັງພາກັນຕຽມຊິເຮັດພິທີ ປະມານ 9 ໂມງ 9 ໂມງ ປະມານ 9 ໂມງນີ້ລະ ຊິທຳພິທີ. ນີ້ມັນເຂົ້າໄປໃນນີ້ກໍຊິຫຼາຍ. ນີ້ກໍມີແຕ່ໃນກຸ່ມໜຶ່ງທີ່ວ່າພາກັນມາຮອດ ຍັງອີກກຸ່ມໜຶ່ງກໍກຳລັງເດີນທາງມາ. ອີກປະມານຊົ່ວຄາວໜຶ່ງກໍຊິໄດ້ເຂົ້າ ຊິໄດ້ຖ່າຍອອກລາຍກັນໃໝ່ອີກເທື່ອໜຶ່ງອີກ. ສະບາຍດີເດີ ມາລົງເດີ ສະບາຍດີ. ແມ່ນບໍ່ທ່ານເຄເຄນະ ທ່ານນາຍພົນຢູ່ທາງນັ້ນ ພາກັນຖ່າຍທຳກັນສັ້ນໆເນາະ ບໍ່ໄດ້ເອົາຍາວເນາະ ບໍ່ໄດ້ເອົາຍາວເດີມື້ນີ້ເດີ ເພາະວ່າຍັງຊິມີທາງພິທີທາງອັນນ່າ ພິທີທາງການຈັກໜ່ອຍຊິເລີ່ມ ແລ້ວກະເພິ່ນກະຊິມາ ກະຊິພາກັນບີຊີຂຶ້ນໄປຫຼາຍເຕີບ. Quiet. Monster kill. ຖືວ່າເຮົາໄດ້ຢູ່ໃນອົງກອນ ທຸກໆທ່ານຄົງຈະເຂົ້າໃຈ ການເຮັດ ທາງການຕ້ອງການເສລີປະຊາທິປະໄຕ ຈຶ່ງໄດ້ພາກັນຮວມກຸ່ມກອງທັບແຫ່ງຊາດພະລາຊະອານາຈັກລາວຂຶ້ນມາ ເພື່ອຊາດເພື່ອແຜ່ນດິນ. ທຸກທ່ານໄດ້ຊົມໄດ້ຟັງ ອັນນີ້ຄືຄ້າຍທະຫານຂອງພວກເຮົາມາຖ່າຍທຳ ເພື່ອຢາກໃຫ້ຄົນເຮົາຮູ້ຈັກ ການເຮັດເຂົ້າມັນຕ້ອງເຖິງແບບນີ້ ມັນຈຶ່ງຈະໄດ້. ອັນນີ້ແມ່ນທ່ານດັອກເຕີພາດີ. ທ່ານດັອກເຕີພາດີມີຄວາມເວົ້າໃດຈັກໜ່ອຍແດ່? ສະບາຍດີທ່ານຜູ້ຊົມ, ມື້ນີ້ກໍເປັນວັນເສົາເດີ ວັນທີ 16 ຕາມນັດໝາຍ ມາຕາມນັດໝາຍ. ມື້ນີ້ກໍຊິມີການສະເຫຼີມສະຫຼອງຄົບຮອບ 70 ປີ ວັນກອງທັບແຫ່ງຊາດ ແຫ່ງພະລາຊະອານາຈັກລາວ. ມື້ນີ້ກໍຊິມາຟື້ນຟູຄວາມເປັນລາວ, ຟື້ນຟູຄວາມເປັນກອງທັບ ແລ້ວກໍຟື້ນຟູຄວາມສາມັກຄີໃນລະຫວ່າງກອງທັບຂອງກອງທັບແຫ່ງພະລາຊະອານາຈັກລາວ ເພື່ອໃຫ້ມັນຍືນຍົງໄປຕະຫຼອດພີ່ນ້ອງ, ເພາະວ່າພວກເຮົາເປັນກອງທັບທີ່ຖືກຕ້ອງຕາມກົດໝາຍ ໄດ້ລົງທະບຽນຢູ່ ICC International Criminal Court ແລ້ວເຮົາກໍເປັນສະມາຊິກຂອງສະຫະປະຊາຊາດໃນເມື່ອສະໄໝກ່ອນ 1975 ແລະ ພວກເຮົາກໍຍັງບໍ່ທັນໄດ້ເບິດສິດທິທີ່ເປັນເຈົ້າຂອງ. ສະນັ້ນເຮົາຈຶ່ງໄດ້ພາກັນມາຖ່າຍທຳ ແລ້ວກໍເພື່ອຢາກໃຫ້ທຸກຢ່າງມັນມາເປັນຕາມປົກກະຕິເໝືອນເກົ່າ ເພື່ອຢາກໃຫ້ທາງປະເທດລາວຂອງພວກເຮົານີ້ມີການນັບຖືກົດໝາຍ ນັບຖືກົດໝາຍ ເພາະວ່າສິ່ງທີ່ວ່າຜ່ານໆມາໃນ 40 ກວ່າປີ ເລີ່ມແຕ່ 75 ມາ ຫຼັງຈາກຝ່າຍລັດຖະບານພັກປະຊາຊົນປະຕິວັດລາວໄດ້ລຸກຂຶ້ນຍຶດອຳນາດ ເອົາເປັນປະເທດລາວຂຶ້ນກັບຫວຽດນາມໂດຍຕົງ ແລ້ວກໍໃຊ້ລະບອບຜະເດັດການກົດຂີ່ຂົ່ມເຫງເຂັ່ນຂ້າພີ່ນ້ອງຊົນຊາວລາວຂອງພວກເຮົາ ແລ້ວກໍເຂັ່ນຂ້າອະດີດນາຍ ແລະ ພົນທະຫານທຸກຄົນທີ່ເຄີຍຮ່ວມກັນສັນຍາໃນປີ 1973 ນັ້ນ ວ່າຈະຮ່ວມກັນສ້າງຊາດ ຮ່ວມກັນຟື້ນຟູຊາດ ແຕ່ສຸດທ້າຍມາກໍເປັນແຜນການທີ່ຫຼອກລວງຫັກຫຼັງ ພາກເຂົາເຈົ້າກໍລຸກຂຶ້ນລວມຕົວກັນຂັບໄລ່ລັດຖະບານຝ່າຍຂວາ ໂດຍເອົາທະຫານຫວຽດນາມມາຫຼາຍແສນຄົນ ເຂົ້າມາຂັບໄລ່ພວກທະຫານຝ່າຍຂວາອອກຈາກອຳນາດ ແລ້ວກໍເອົາຕົວະຍົວະຫຼອກລວງເອົານັກຮຽນນັກສຶກສາປະຊາຊົນນັ້ນໄປລ້າງສະໝອງ ແລ້ວກໍກັບຄືນມາຂັບໄລ່ຄົນດີອອກຈາກປະເທດຊາດບ້ານເມືອງ. ຄົນດີກໍຕ້ອງໄປຢູ່ກັບປະເທດດີໆ ຄົນຊົ່ວກໍຕ້ອງໄປຢູ່ກັບປະເທດທີ່ຊົ່ວໆ ຄືສະຫະລັດອາເມລິກາ ປັດຈຸບັນນີ້ກໍເຮົາກໍຮູ້ຈັກກັນໝົດທຸກຄົນວ່າໃນໂລກນີ້ແມ່ນເພິ່ງອາເມລິກາ, ອາເມລິກາເປັນຜູ້ດູແລເບິ່ງແຍງ ເປັນຜູ້ໃຫ້ການອົບອຸ່ນ ໃຫ້ຄວາມຖືກຕ້ອງແຕ່ລະປະເທດໃນໂລກນີ້ມັນຂຶ້ນກັບອາເມລິກາເບິດ. ເຮົາກໍມາຢູ່ໃນອາເມລິກາ, ເປັນຫຍັງເຮົາມາຢູ່ໃນອາເມລິກາ? ເພາະເຮົາເປັນຄົນດີ, ເພິ່ນກໍພາເຮົາອອກມາ ຊຸບໄວ້ລ້ຽງໄວ້ ເພື່ອຈະນຳເອົາປະຊາທິປະໄຕກັບຄືນໄປສູ່ປະເທດລາວຂອງພວກເຮົາ ເພື່ອໃຫ້ລູກຫຼານລາວຂອງພວກເຮົານີ້ໄດ້ພາກັນມີການພັດທະນາທາງດ້ານການຮຽນການສຶກສາ. ສຳຄັນສຸດແມ່ນການຮຽນການສຶກສານີ້ແຫຼະ ເຮັດໃຫ້ຄົນມີຄວາມຮູ້ ຄວາມມີສະຫຼາດ ແລ້ວກະເພື່ອພັດທະນາປະເທດຊາດບ້ານເມືອງຂອງພວກເຮົາ. ມື້ນີ້ກໍເປັນມື້ສຳຄັນ ແລະ ມີທ່ານນາຍພົນເພິ່ນຢູ່ໃນນີ້ ມື້ນີ້ເປັນຜູ້ນຳຢູ່ໃນງານໃນມື້ນີ້ ແລ້ວກໍຍັງມີຫຼາຍກຸ່ມ ມີທ່ານຮ້ອຍເອກຈິມມີເນາະ ເພິ່ນກໍມາທາງແອັດແລນຕາ ແລ້ວກໍມີທ່ານດອກເຕີເຈມ ແກ້ວຈຳປາ ມາຈາກເທັກຊັສ ແລ້ວກໍມີຫຼາຍເຂດທີ່ມາຮ່ວມ ຈາກເຊົາແຄໂຣໄລນາ ກໍມີຫຼາຍໆບ່ອນທີ່ມາຮ່ວມໃນມື້ນີ້ ຂ້າພະເຈົ້າກໍບໍ່ສາມາດຊິເວົ້າໄດ້ເນາະ ເພາະມັນຢູ່ໃນບັນຊີທັງໝົດ ແລ້ວກະຕອນນີ້ກໍກຳລັງເຄື່ອນໄຫວກັນເຂົ້າມາຢູ່ໃນວົງການ ຢູ່ນີ້ກໍເປັນຄ້າຍທະຫານຢູ່ໃນລັດຟລໍຣິດານີ້ ທີ່ພວກເຮົາໄດ້ຖືກອະນຸຍາດເຂົ້າມາຖ່າຍທຳ ແລ້ວກໍເຂົ້າມາເຮັດພິທີການເພື່ອສະເຫຼີມສະຫຼອງຄົບຮອບ 70 ປີຂອງວັນສ້າງຕັ້ງກອງທັບແຫ່ງຊາດແຫ່ງພະລາຊະອານາຈັກລາວ. ທ່ານນຳແທງ. ຢາກຂໍເຊີນທ່ານນາຍພົນມີຄຳເວົ້າໄປເຖິງພີ່ນ້ອງປະຊາຊົນເຮົາ ທັງນອກແລະໃນ ເລັກໆນ້ອຍໆ. ທ່ານນາຍພົນ ຂໍທ່ານນາຍພົນຝາກຄວາມໄປເຖິງພີ່ນ້ອງປະຊາຊົນເຮົາ. ເຊີນທ່ານນາຍພົນ. Monster kill. ສຳຄັນທີ່ສຸດ ພວກເຮົານີ້ນາຍທະຫານເກົ່າ ນັກຮົບເກົ່າ ໄດ້ໜີອອກຈາກບ້ານຈາກເມືອງມາຊຸມນຸມກັນສະຫຼອງມື້ວັນເລີ່ມຕົ້ນແຫ່ງຊາດພະລາຊະອານາຈັກລາວ. ເລີ່ມຕັ້ງກອງທັບແຫ່ງຊາດນີ້ແມ່ນ 1950 ແລະ ຄົບຮອບ 69 ປີແລ້ວເນາະ. ໂດຍ ສະຫຼອງກັນ ທັງຜູ້ເຖົ້າຜູ້ແກ່ ທັງຜູ້ໜຸ່ມຜູ້ນ້ອຍ ທັງລາຊະດອນ ມາເຕົ້າໂຮມກັນສະເຫຼີມສະຫຼອງ ພ້ອມດ້ວຍອາເມລິກາແດ່ I got a bad feeling about this. ໄດ້ແລ້ວ ຂ້ອຍມີແລ້ວ. ເອົາໄວ້ອາໄລແກ່ພວກນັກຮົບທີ່ວ່າເສຍຊີວິດ ແລະ ພັນພະບຸລຸດເຮົາ ການຕໍ່ສູ້ເພື່ອບ້ານເມືອງເຮົາ ເພາະວ່າກອງທັບແຫ່ງຊາດບໍ່ໄດ້ເສຍເສິກ ບໍ່ໄດ້ເສຍສົງຄາມ ແມ່ນຝ່າຍການເມືອງ ຜູ້ນຳການເມືອງເຮົາເສຍປຽບທາງດ້ານການເມືອງ. ນີ້ເຮົາໄດ້ມາສະເຫຼີມສະຫຼອງກັນ ປະເທດນີ້ແມ່ນປະເທດເສລີປະຊາທິປະໄຕ ແລ້ວເພິ່ນໃຫ້ຄວາມຊ່ວຍເຫຼືອເບິ່ງແຍງເຮົາ ລ້ຽງດູຜູ້ເສືອເຮົາ ສະນັ້ນເຮົານີ້ພ້ອມພຽງຢ່າງໜ້າ ໄດ້ຟື້ນຟູກັນ ສ້າງຄວາມສາມັກຄີລະຫວ່າງພວກນາຍ ແລະ ພົນທະຫານ ແລະ ຜູ້ທີ່ວ່າປະສົບໄພສົງຄາມ ໄດ້ໜີອອກຈາກບ້ານນີ້ ໄດ້ມາຮ່ວມຈິດຮ່ວມໃຈກັນ ສັງສັນກັນ ອັນນີ້ເປັນຄວາມສ້າງສາມັກຄີ ແລະ ຄວາມສ້າງສິ່ງທີ່ເລີດທີ່ສຸດ ທີ່ພວກເຮົານີ້ຢູ່ຕ່າງປະເທດ ເຮົາກໍບໍ່ລືມບ້ານເກີດເມືອງຂອງເຮົາ ສ້າງຄວາມຮັກຄວາມແພງ ເຮົາກໍມີ ເປັນເສລີປະຊາທິປະໄຕຄືເກົ່າ ບໍ່ຢາກເຫັນວ່າເມືອງລາວເປັນຄອມມູນິດ ແຕ່ວ່າເຮົານີ້ບໍ່ມີຈິດໃຈວ່າຈະໄປຕໍ່ສູ້ກູ້ຊາດ ເອົາປືນໄປຍິງກັນ ບໍ່ມີແລ້ວອັນນັ້ນນະ ມີແຕ່ວ່າຢາກຮ້ອງຂໍໃຫ້ທາງຝ່າຍເມືອງລາວພຸ້ນ ຄອມມູນິດນີ້ປ່ຽນມາເປັນເສລີປະຊາທິປະໄຕ ມີຫຼາຍພັກການເມືອງ ໂດຍທຸກທົ່ວໜ້າ ເໝືອນແນວສ້າງບ້ານສ້າງ Get over here! ຄືປະເທດເສລີທຸກໆປະເທດນັ້ນແຫຼະ ຂໍຂອບໃຈ. ໄດ້. Quad! ເຮົາກໍຕ້ອງການຮຽກຮ້ອງລັດຖະບານລາວໃຫ້ປ່ຽນແປງ. Monster kill. ປິ່ນມາຂ້າງນີ້ກໍດີ ເຫັນລົດ ຍັບໄປ. ປະຊາຊົນມີສິດ ມີເວົ້າມີສຽງ ຕໍ່ວ່າຕໍ່ຂານ ໃຫ້ປະຊາຊົນມີ ໄດ້ລະ ຊິງາມລະ. ເຈົ້າ ຟື້ນຟູປະເທດຊາດ ການເຮັດເຮົາເປັນສົງຄາມ ຂໍໃຫ້ປະຊາຊົນເປັນເຈົ້າ ໃຫ້ປະຊາຊົນຢູ່ດີກິນດີ. ເຊີນທ່ານເຈເຈ. ເຊີນທ່ານເຈເຈ. I got a bad feeling about this. ມາຈາກວິສຄອນຊິນ ແບບພຸດເນຍ ວໍຊິງຕັນ ດີຊີ. ມາສ້າງຄວາມຮັກຄວາມແພງສາມັກຄີ ຂໍຮຽກຮ້ອງມາທາງພໍ່ແມ່ພີ່ນ້ອງຊາວລາວ ຕັ້ງແຕ່ອັນນັ້ນ ປ່ຽນແປງ ເຂົາເຂົ້າໄປຊື້ກ້ອງຖ່າຍຮູບ ມີສິດເສລີປະຊາທິປະໄຕ ໃຫ້ມີຢູ່ມີກິນແບບອຸດົມສົມບູນ ດັ່ງປະເທດທີ່ເສລີປະຊາທິປະໄຕ ເຂົາເຈົ້າໄດ້ອອກມາສ້າງສາພັດທະນາ ໃຫ້ປົດແອກອຳນາດຈາກຂອງຄອມມູນິດ ໃຫ້ມາເປັນປະເທດເສລີປະຊາທິປະໄຕ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາ ເພື່ອໃຫ້ມີສິດມີສຽງເວົ້າ ສຽງຫາຢູ່ຫາກິນ ແລະ ໃຫ້ນັບຖືສັນຍາ ໜ່ວຍສັນຍາ ທີ່ວ່າລາວຍອມລາວ ລາວ ນີ້ ຄົນລາວ ລູກຫຼານລາວໃນປະເທດລາວຫັ້ນ ເຂົາມີສິດມີສຽງ ແລ້ວເບິ່ງຕົວເອງ ເບິ່ງຕົວເອງ ຮຽນຈົບມາກໍຕ້ອງໃຫ້ມີວິຊາຄວາມຮູ້ ພັດທະນາສ້າງສາປະເທດຊາດບ້ານເມືອງຂອງພວກເຮົາໃຫ້ຈະເລີນ ທຽບທັນປະເທດອື່ນທີ່ເຂົາເປັນປະເທດເສລີປະຊາທິປະໄຕ ມີສິດມີສຽງທຸກສິ່ງທຸກຢ່າງທີ່ພາກລັດ Get over here! ອັນນີ້ຂ້າພະເຈົ້າຢາກຂໍຮຽກຮ້ອງ ຂໍຂອບໃຈຫຼາຍໆ. Gay! ໄປຂ້າງເລື່ອງນີ້. ໃຈເຢັນເນາະພີ່ນ້ອງ ອັນນີ້ໃຫ້ມັນ short Quad! Short video. Monster kill. Short video ເນາະ ເພາະວ່າເຮົາກໍບໍ່ໄດ້ຮ້ອງໝູ່ອອກມາແຕ່ທາງໃນພຸ້ນ. ຖ່າຍຮູບແດ່ເດີ.